ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນຢູ່ຊານຄືເກົ່າ ມື້ນີ້ກະບໍ່ໄດ້ໄປໃສ ມີແຕ່ວ່ານ້ອງແຕ່ງໂຕຈັ່ງຊີ້ ມີແຕ່ວ່າຊິກຽມອອກໄປລວມ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງອາຕູນ Channel. ນີ້ກຳລັງກຽມເຄື່ອງກຽມຂອງ ແລ້ວກະໄດ້ແຕ່ງໂຕ ໄດ້ຖືກະທົງມານຳ ກໍຄືຢູ່ນີ້ແມ່ນເຄື່ອງນັ້ນແຫຼະ ວ່າຊິກຽມອອກໄປລວມຢູ່ບ້ານໂກ່ງ ຕາມທີ່ນ້າບ່າວເພິ່ນບອກຕອນເຊົ້ານີ້ ປະມານ 5 ໂມງ ນ້າບ່າວກໍໂທຫາແຕ່ເຊົ້າໆວ່າ ໄປລວມເດີ ມື້ນີ້ຈັ່ງໃດ ຍັງຊິເຂົ້າບໍ່? ພໍດີທາງນ້ອງກະຄິດວ່າຊິບໍ່ອັນນັ້ນແຫຼະ ຄິດວ່າຊິບໍ່ເຂົ້າ ແຕ່ວ່າອີ່ຕົນແມ່ ພໍດີແມ່ຢູ່ນຳ ແມ່ກໍບອກວ່າແມ່ຢາກໄດ້ຜຸຍ ແຕ່ວ່າລູກບໍ່ມີທີ່ດິນ ແບບວ່າຊິໃຊ້ຜຸຍກາເຟ ກະຂໍແຕ່ລູກເຂົ້າ ແລ້ວກະເອົາຜຸຍໃຫ້ແມ່ ປະມານນີ້ ລູກກໍເລີຍ ຈັ່ງໃດກໍຊິເຂົ້າຫັ້ນແຫຼະ ເພື່ອແມ່. ຕອນນີ້ອ້າຍຕູນເພິ່ນກໍກຳລັງຂີ່ເລາະລົດ ພໍດີຫຼານໃຫ້ ກ່ອນຊິໄປກໍມີແຕ່ວ່າຊິຂອບອ້າຍຕູນກ່ອນ. ເອົາ ຖ່າຍແລ້ວ ໄປກ່ອນເດີ ລຸກມາ ອີ່ຕົນເດີ. ອີກແລ້ວ ສະບາຍດີເດີ. ສະບາຍດີເດີ. ຈັກໂມງຊິໄປກັບທີມງານ? ນີ້ແຫຼະ ລໍຖ້າບ່າວເຈັບເພິ່ນມາຮັບ ຄັນເພິ່ນບໍ່ມາກໍຊິເອົາລົດຈັກໄປ ຄັນເພິ່ນບໍ່ມາຊິເອົາລົດຈັກໄປ. ໃສ່ສາກຄືບໍ່ຖື? ແບັດເສີມມີ. ມີຢູ່ບໍ່? ເຕັມຢູ່ບໍ່? ສາກແລ້ວມື້ວານນີ້. ໃສ່ເບິ່ງ ພີ່ນ້ອງເອີຍ ພໍດີບ່າວຕູນກໍຈະບໍ່ໄດ້ໄປນຳນ້ອງບອງເພິ່ນ ນ້ອງບອງເພິ່ນໄປຮັບນ້າບ່າວ ໄປນຳນ້າບ່າວ ໄປຮັບຢູ່ບ້ານເກົ່າຂອງນ້ອງເອງ. ໃຫ້ໄປນຳນ້າບ່າວ ຖ້ານ້າບ່າວບໍ່ໄປ ບ່າວຕູນກໍບໍ່ໃຫ້ນ້ອງເພິ່ນໄປ ແຕ່ນ້າບ່າວເພິ່ນໄດ້ໄປນຳ ກໍພໍດີມີຄົນໄປນຳມານະພີ່ນ້ອງ. ເຕັມແລ້ວບໍ່ນີ້? ຍັງເຫຼືອປະມານ 2 ຂີດ. ສາກໄດ້ຢູ່ບໍ່? ໄດ້. ພໍດີນ້ອງບອງເພິ່ນຊິເດີນທາງໄປລວມຢູ່ບ້ານໂກ່ງ ກະຕິດຕາມເບິ່ງນຳກັນວ່າໄປລວມນີ້ແມ່ນນ້ອງເພິ່ນໄປລວມອີ່ຫຍັງ. ນ້ອງກໍຍັງບໍ່ທັນຮູ້ຄືກັນ. ກະຢ່າລືມຕິດຕາມໃຫ້ກຳລັງໃຈນຳກັນພີ່ນ້ອງເນາະ. ໄປ ບັດນີ້ເດີນທາງປອດໄພເດີ. ໂດຍ. ບໍ່ໄດ້ໄປສົ່ງເດ້. ບໍ່ເປັນຫຍັງ. ຂຶ້ນລົດເລີຍ. ມາເດີ. ລົດກໍບໍ່ໄດ້ລ້າງຊ້ຳ ໂອ້ຍ ພີ່ນ້ອງເອີຍ. ໄປລ້າງຕິຢູ່ເຮືອນໃໝ່ຫັ້ນ. ນີ້ ບໍ່ໄດ້ລ້າງຊ້ຳ ລົດລ້າງນີ້ກໍໄດ້ ແຕ່ບ່າວຕູນໄປປ່ຽນແລ້ວ ອັນນ້ຳມັນ ເປັນນ້ຳລາຍ ໂອ້ຍ ນ້ຳມັນບໍ່ໄດ້ຕື່ມຊ້ຳນີ້ ຂີດແດງ ຢ່າລືມຕື່ມນ້ຳມັນເດີ. ມີຢູ່ບໍ່? ມີຢູ່ ມີຢູ່. ໄປ ບາດນີ້ຄ່ອຍໄປຄ່ອຍມາ ເດີນທາງໄປ ຂຶ້ນລົດເລີຍ. ຝົນຊິຕົກ. ເດີນທາງປອດໄພເດີ. ໂອເຄພີ່ນ້ອງ ຕອນນີ້ກະຮອດແລ້ວ ແຕ່ວ່າຍັງບໍ່ທັນຮູ້ວ່າຄົນໝົດສ່ຳນີ້ຫຼືວ່າບໍ່. ທີ່ ອັນນີ້ແມ່ນຄົນບ້ານນ້ອງເອງນີ້ ຄົນບ້ານຮັງ. ຈຸດຊົມວິວຄັກອີ່ຫຼີຢູ່ນີ້ນີ້. ມີບ່ອນນັ່ງອີກ ມີກະຕູບນ້ອຍໆໃຫ້ນັ່ງ ແລ້ວກະຢູ່ລຸ່ມຫັ້ນມີຫ້ວຍພີ່ນ້ອງ ຄັກ. ແລ້ວຈະມີກົກໄມ້ໃຫຍ່ໆ ຮົ່ມສະບາຍເຢັນດີ. ໂອ້ ພຸ້ນ ປະມານນີ້ເດີ. ຢູ່ນີ້ກໍມີແຕ່ວ່າພີ່ນ້ອງຂອງນ້ອງໝົດນີ້ແຫຼະ. ແລ້ວກໍຢູ່ລຸ່ມນີ້ໜ້າຈະແມ່ນທາງຫົວໜ້າເພິ່ນບໍ ແຕ່ວ່ານ້ອງກໍຍັງບໍ່ທັນຮູ້ວ່າເຂົາຊິໃຫ້ຖ່າຍຫຼືບໍ່ຖ່າຍ. ດຽວຈັ່ງໃດກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເປັນໄລຍະໄລຍະເອົາເດີ. ນ້ອງກໍຢ້ານຢູ່ວ່າທາງເຈົ້າຂອງເພິ່ນບໍ່ໃຫ້ຖ່າຍ ຖ້າວ່າສົມມຸດໄດ້ເຂົ້າຫ້ອງການແລ້ວ ແຕ່ວ່າຢູ່ນອກນີ້ໜ້າຈະຖ່າຍໄດ້ຢູ່. ເຈົ້ານີ້ແມ່ນຈະໃສ່ສິ້ນ ແລ້ວກໍເສື້ອສຸພາບໝົດ ແຕ່ວ່າທາງນອກໃສ່ສິ້ນແບບມີເກາະແນວນີ້ມັນບໍ່ໄດ້ແລ້ວ ກໍຄືສິ້ນເກົ່າຂອງນ້ອງ ນ້ອງລົງໄປເອົາແຕ່ເຮືອນແມ່ແລ້ວ ພໍດີເນາະ ເອົາໃສ່ແລ້ວມັນບໍ່ໄດ້ ກໍເລີຍໃສ່ສົ້ງດີກວ່າ. ທາງເຂົາເຈົ້າແຕ່ງໂຕສຸພາບ ແຕ່ວ່ານ້ອງກໍທຳມະດາ ເພາະວ່ານຸ່ງຫຍັງບໍ່ໄດ້ນະ. ຕອນນີ້ກໍໄດ້ເຂົ້າຫ້ອງແລ້ວ ອັນນີ້ນ້ອງກຳລັງຖ່າຍເອົາ. ຫົວໜ້າພ້ອມຄະນະເນາະ ທາງບໍລິສັດພອສໂກລາວ ຂ້າພະເຈົ້າກໍເປັນຜູ້ໜຶ່ງເນາະ ທີ່ວ່າພວມມາເປັນສະມາຊິກໃໝ່ເນາະ ກໍຖືວ່າສາເຫດທີ່ເຂົ້າມານີ້ ເພາະວ່າເຫັນວ່າສຳລັບບໍລິສັດດັ່ງກ່າວ ເປັນຈັ່ງໃດເນາະ ອັນນີ້ກໍຄືຜູ້ຫຼັກຜູ້ໃຫຍ່ຂອງບ້ານຂອງເມືອງເຮົາເນາະ ເພິ່ນກໍໄດ້ມາພົບໜ້າພໍ້ຕາກັບສະມາຊິກ ເຄື່ອນກັບການກະສິກຳ ເອົາ ພີ່ນ້ອງ ຕົວນີ້ກໍຄືກະສິກຳແບບປະທານບໍລິສັດເຈົ້າຂອງເພິ່ນເລີຍ 30 ປີກ່ອນ ອັນນີ້ກໍທະບຽນຝຸ່ນກຳລັງອອກມາ 3 ມື້ກ່ອນ ແລະກໍຊິໄດ້ຕຽມຕົວອີກເນາະ ເພາະເຂົາເຈົ້າ ຫຼັງຈາກທີ່ມາແຕ່ຫຼວງພະບາງ ຫຼວງພະບາງນີ້ແມ່ນໄປວັນທີ 15 ເດ້ 15 ເຖິງວັນທີ 19 ເນາະ ກັບມາແຕ່ຫຼວງພະບາງ ເຂົາເຈົ້າຈະໄປເຂົ້າພະແນກເນາະ ກະສິກຳ ແລະ ສິ່ງແວດລ້ອມຂອງແຂວງເຊກອງ ແລ້ວກະຈະລົງໂຄສະນາເຜີຍແຜ່ແຕ່ລະບ້ານໃນຊ່ອງທ່າແຕງເມືອງດຽວ ເອົາລົງເນາະ ເພາະວ່າເຮົາມີໄປຢູ່ສາມແຂວງ ຈະມີຈຳປາສັກ ເຊກອງ ແລ້ວກະສາລະວັນ ສາລະວັນເຮົາກໍເອົາແຕ່ເມືອງດຽວ ກໍຄືເມືອງລ່ອງງາ 128 ບ້ານເນາະ. ສະນັ້ນເຮົາມີວິຊາການຂອງບໍລິສັດນີ້ຫຼາຍແລ້ວ ເພິ່ນກໍໄປເຕີບໂຕໄປແລ້ວເນາະ ກໍເລີຍວ່າເຮົາເອງກໍມີອີກໜຶ່ງບໍລິສັດອີກ ມັນເປັນສອງຢ່າງເນາະ ເຂົາເອີ້ນເຄື່ອນອີກບໍລິສັດໜຶ່ງ ແລ້ວກໍບໍລິສັດເພັດເມືອງລາວເນາະ ກຳລັງເຄື່ອນວຽກຫຼາຍວ່າຊັ້ນ ກໍເລີຍວ່າເຄື່ອນໄປນຳກັນເນາະ ກໍເລີຍວ່າໃນຊ່ວງຕົວນີ້ ເອີ້ນວ່າບໍລິສັດເຮົາຈະມີກິດຈະກຳທ່ຽວຕະຫຼອດ ເພາະວ່າເຮົາຄືນກຳໄລໃຫ້ກັບລູກຄ້າ ຄືນກຳໄລໃຫ້ກັບຕົວແທນ. ໂອເຄ ພີ່ນ້ອງ ຕອນນີ້ກະໄດ້ພັກຜ່ອນກ່ອນ ແລ້ວຈັກໜ້ອຍກໍເຂົ້າມາລວມຕໍ່ອີກ. ນີ້ ກຳລັງອອກໄປ. ຍິນເຂົາວ່າຈັກໜ້ອຍຍັງຊິເຂົ້າໄປຮັບໃບຢັ້ງຢືນຢູ່. ສາຂາສອງ ຂໍຮຽນເຊີນສູ່ດ້ານໜ້າເວທີເນາະ ອາໄສແບບມືກອງເນາະ ອາຈານແອມ ບໍ່ມີຜູ້ມີຫຍັງບໍ? ໃບຢັ້ງຢືນ ໃບຢັ້ງຢືນ ຖ່າຍຮູບນຳກັນເດີເນາະ ຖ່າຍໄປເລື້ອຍໆ ຂໍມືກອງແດ່ເດີ. ຕອນນີ້ກະຜູ້ທີ່ດີເດັ່ນກໍໄດ້ຂຶ້ນມາຮັບລາງວັນ. ຂໍອະນຸຍາດເດີທຸກທ່ານ ອາຈານນະ. ເອົາ ຜິດ ມັນຈະສວຍ ນີ້ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ເອົາແບບເທ່ໆ ໂອເຄ ອາຈານລອງຖືປະຈຳເລີຍ ດຽວຊິອ່ານເອງເນາະ. ໄດ້ຮັບເງິນສົດ 2 ລ້ານກີບ ຂຶ້ນສະຕາສອງເນາະ ເປັນຕຳແໜ່ງສະຕາສອງ. ເປັນເງິນລາງວັນ 2 ລ້ານ 2 ລ້ານ 2 ແສນ. ໂອເຄ ເອົາ ສວຍບໍ່ພີ່ນ້ອງ ສວຍ ວຍບໍ່ ຊຸດກໍງາມເນາະ ປ່ຽນສີເສື້ອໃໝ່ເດີ ສູດໄດ້ນະ. ເຊີນໄປນັ່ງກ່ອນຈັກໜ່ອຍ ດຽວຈັ່ງມາຖ່າຍຮູບຮ່ວມກັນ. ກວດເງິນເບິ່ງ ເປັນວິດີໂອນຳເດີ ເປັນວິດີໂອນຳເດີ. ກວດແລ້ວກໍໄປຈ່າຍຄ່າປີ້ເວເລີຍ 2 ລ້ານກີບ. ຊຸດໃໝ່ອີກຊຸດໜຶ່ງ. ອັນນີ້ໃສ່ເພິ່ນເວົ້າສູ່ຟັງຈັກໜ້ອຍ ໃຫ້ເພິ່ນນັບເງິນກ່ອນເນາະ ວ່າໄດ້ຈິງບໍ່ເນາະ ຫຼືວ່າ ໂອ້ ສ້າງພາບ ເພິ່ນວ່າ ສ້າງພາບກັບເງິນມັນບໍ່ປານໃດເນາະ ນະ ໄດ້ຈາກການຂາຍເນາະ ໄດ້ຈາກການຂາຍ ໄດ້ຈາກການເກັບແຕ້ມສະສົມທີ່ປະທານລາວເວົ້າມາ. ເລີ່ມຕົ້ນເພິ່ນກະສະໝັກ 500 ບາດ ແລະ ຜູ້ຊາຍເນາະ ເໝືອນກັນ. ເອົາ ບອກອັນນັ້ນ ພໍດຽວຊິໂອນມາເນາະ. ບັດນີ້ຊິເປັນການມອບສະມາຄົມເນາະ ເອົາມາຄົບທຸກຄົນເນາະ. ເອີ້ນຊື່ຜູ້ໃດຜູ້ໃດມາຮັບເດີ ມາຮັບທຸກຄົນໃດ. ທ່ານແລກທີ່ໄດ້ຮັບໃນມື້ນີ້ເນາະ ສະແດງວ່າທ່ານບົວເພັດເນາະ ທ່ານບົວເພັດ ສະແດງວ່າເພິ່ນອັບຕຳແໜ່ງຂຶ້ນເດີ ເພິ່ນປ່ຽນໃໝ່ເນາະ. ຂໍຮຽນເຊີນທ່ານບົວເພັດ ຢູ່ໃສລະທ່ານບົວເພັດ? ສະແດງວ່າອັບຄະແນນເນາະ. ບ່າວຂອງນ້ອງເອງ ຄືວ່າບ່າວຂອງນ້ອງເຮັດວຽກ ໄປ ໄປ ພີ່ໆ ຮຽບຮ້ອຍ ໂອເຄ ຖ່າຍແບບໃດກໍໄດ້ ຢ່າໃຫ້ເຫັນພິທີກອນເດີ. ທ່ານທີສອງໄດ້ແກ່ ທ່ານສິງຄຳ ວິໄລ ວິລະວົງ ທ່ານສິງຄຳ ວິລະວົງ. ເອົາໄວ້ກ່ອນ ບໍ່ຕ້ອງເອົາໄປໃຫ້ຢູ່ທີ່ນັ້ນກໍໄດ້ເນາະ ດຽວຈານແອລຈັດການຊະ ນັ້ນນະ ຖືກແລ້ວ. ນັ້ນກໍຄືສິນຄ້າ ທ່ານຄຳສຸກ ຢູ່ໃສທ່ານຄຳສຸກ? ເອົາ ໂອເຄ ທ່ານຕໍ່ໄປ ທ່ານບຸນເສົາ ເພັດທະວົງ ສະແດງວ່າອັບຕຳແໜ່ງບໍ່ ຫຼືບໍ່ທັນ? ຢູ່ທາງຂ້າງເດີ ຢູ່ທາງຂ້າງເດີ ດຽວກ່ອນເດີ ດຽວກ່ອນ. ຜູ້ທີ່ໄດ້ຮັບລາງວັນໃນມື້ນີ້ ເບິ່ງເຈົ້າຂອງໃນໂທລະສັບເຮົາເອງເນາະ. ທ່ານຕໍ່ໄປ ທ່ານພັດທະນາ ຊະນະສີ ທ່ານພັດທະນາ ຊະນະສີ ຍັງບັດເດີ ຍັງບັດຂອງພໍ່ເດີ ບາດ. ທ່ານຕໍ່ໄປ ທ່ານທັດສະໄນ ສາຍນ້ຳຄຳ ສະແດງວ່າອັບຕຳແໜ່ງເດ້. ແມ່ນອີ່ຫຼີເນາະ. ທ່ານທັດສະໄນ ຢູ່ໃສນະ? ທ່ານທັດສະໄນ ສາຍນ້ຳຄຳ ມາເລີຍ ມາເລີຍ. ບໍ່ແມ່ນໄທ ປິ່ນຫຼັງມາພີ້ ປິ່ນຫຼັງມາພີ້ເຮົາ ເຊີນເຮົາປິ່ນຫຼັງ. ບາດນີ້ທຸກທ່ານກໍຢືນຂຶ້ນເດີ ຢືນຂຶ້ນນຳກັນເນາະ. ເອົາ ຢືນຂຶ້ນນຳກັນເດີ. ເອົາ ຢືນຂຶ້ນ ຢືນຂຶ້ນເດີ ຜູ້ຢູ່ທາງຫຼັງເດີ. ບໍ່ໃຫ້ບັງປ້າຍເດີ. ຍັບ ຍັບໂຄ້ງໆ ຍັບໂຄ້ງໆ ຍັບ ຍັບ ຍັບມາ ຍັບມາ ຍັບໂຄ້ງໆ ຍັບມາ ຍັບມາ ຍັບມາພີ້ ຍັບມາພີ້. ບໍ່ໃຫ້ນັ່ງ ບໍ່ໃຫ້ນັ່ງ. ເອົາເດີ ເດີ ຫຍັງກໍໄດ້ເດີ. ເຫັນເບິດ ເຫັນເບິດ ກ້ອງເຮົາເຫັນເບິດເດີ. ເຫັນເບິດ ກ້ອງເຮົາເຫັນເບິດ ສູ່ຜູ້ສູ່ຄົນເນາະ. ມີແຕ່ຜູ້ຫຼໍ່ໆ ສວຍໆ ເນາະ. ເອົາ ເຫັນເບິດທຸກຄົນເດີ ເຫັນເບິດທຸກຄົນເນາະ. ເຫັນເບິດແລ້ວ ດຽວຂ້ານ້ອຍກ່ອນບາດໜຶ່ງ ທ່ານຮອງຍັບອອກບາດໜຶ່ງ ຮອງມາຖ່າຍ. ກຳລັງຖ່າຍຮູບຢູ່ນີ້ ຢືນຂຶ້ນໝົດສູ່ຜູ້ສູ່ຄົນ ແລ້ວກໍຖ່າຍຮູບ ລົງໃນເຟສ. ເປັນທີ່ຮຽບຮ້ອຍແລ້ວ ເນາະ. ບາດນີ້ໜ້າທີ່ລະທຶກໃຈ ໃຜແດ່ບໍ່ທັນມີໃບສະຫຼາກ ຕອນນີ້ກໍຄື ທ່ານນາງງາ ຈົກລາງວັນ ຖ້າວ່າ ຢູ່ໃສນາງງາ ແມ່ນຜູ້ໃດທີ່ ວ່າຊັ້ນຕົວະ ນີ້ບໍ່ແທ້ ແມ່ນຜູ້ນັ້ນຈະໄດ້ ດຽວຈະມາຈະມອບຂອງລາງວັນ ຂອງລາງວັນ ດຽວຈະມາຈະມອບ ນີ້ ທ່ານສຸເກດ ຢູ່ໃສສຸເກດ? ຍົກມືສຸເກດ. ທີມງານໃຜສຸເກດ? ທີມງານເຈົ້າບໍ? ອໍ ເຈົ້າມາຮັບແທນເຂົາ. ແນ່ ຄັນລະເບີດແຕກຕຶບ ຢູ່ຫັ້ນ ຈະວ່າກັນໃໝ່ເນາະ ພໍ່ໃຫຍ່ເຕົາເນາະ. ເອົາ ຖ່າຍຮູບຮ່ວມກັນ. ເອົາມາ ທ່ານທີ່ໄດ້ຮັບລາງວັນມາຖ່າຍຮູບຮ່ວມກັນກັບຜູ້ເພິ່ນມອບໃຫ້ເດີ. ນະ ບໍ່ແມ່ນຄົນເຮົາແຫຼະ ສະຫຼະສິນ ປະ ໄປນະ ຮັບລາງວັນ ບັດທີນີ້ຮຽບຮ້ອຍແລ້ວ. ຜູ້ຕໍ່ໄປເນາະ ຊິເອົາລາງວັນ ເອົາລາງວັນໃດໄປເນາະ? ມາກິນກະເຢ້ລອງແກະ ຈອກກັບກາເຟບໍ່? ເຢ້ມາລອງແກະ. ເອົາ ດຽວຊິໃຫ້ນ້າບ່າວລອງແກະ ນັ້ນແຫຼະ ເອົາ ແມ່ນ ລາງວັນ ຂອບຄຸນທີ່ບອກ ຮັບປີໃໝ່ ລາງວັນເດີ ເສື້ອປີໃໝ່ ປີໜ້າ ເສື້ອປີໃໝ່ ເອົາ ຄົນ ໂອ້ ເອົາ ອ່ານຕໍ່ ທ່ານຂີ້ນ້ອຍ ຕິ່ງຢາຫຽງ ເພິ່ນບໍ່ເອົາບໍ່ ທ່ານຂີ້ນ້ອຍເນາະ ໄປໃສແລ້ວ? ເອົາມາເລີຍ ເອົາມາເລີຍ ມອບເລີຍ ມອບນຳເລີຍ ມອບນຳ ແຕ່ກໍຢືນຖ້າໝູ່ເດີ ຢືນຖ້າຂ້າງນັ້ນເດີ. ໃສລະ ເອີ້ນເພິ່ນມາ ທ່ານຂີ້ນ້ອຍ ທອງຄຳ ບ່າວສີສອມ ຂໍຮຽນເຊີນເດີ ເດີ ຮັບລາງວັນ ແມ່ແອ ວິພາວັນ ແຕ່ແມ່ແອ ເອົາ ຫ້າລາງວັນ ເອົາຫ້າໃບເດີນາງເດີ ຫ້າໃບ ສີວົງສາ ຢູ່ໃສລະ? ໄດ້ເລີກລາກັນແລ້ວພຸ້ນ ແລ້ວກໍເຂົ້າປຽກມາຊາ ມີແຕ່ວ່າໄປພໍ້ກັນຢູ່ສະແຕງເດີພີ່ນ້ອງ ຍັງຊິອອກກິນເຂົ້າ ຫິວແຮງ ຍັງບໍ່ທັນໄດ້ກິນເຂົ້າທ່ຽງຊ້ຳ. ໄປ ໂອເຄ ພໍ່ແມ່ພີ່ນ້ອງ ບັດນີ້ກະເມືອຮອດຢູ່ບ້ານຂອງແມ່ ຄືຢູ່ບ້ານເກົ່າຂອງນ້ອງ ພໍດີນ້ອງກະໄດ້ແວ່ໄປໃຫ້ຢາໃຫ້ແມ່ ນີ້ ຢາທີ່ນ້ອງຊື້ຈາກສິນຄ້າທີ່ນ້ອງລວມໃນມື້ນີ້ຫັ້ນແຫຼະ. ພໍດີນ້ອງກະຊິມາຈົບຄລິບຢູ່ນີ້ເລີຍ ເພາະວ່າຕອນນີ້ກະມັນຊິມືດຊິຄ່ຳແລ້ວ. ນ້ອງຫາກະຮອດ ຍັງບໍ່ທັນປົດກັນນອກຊ້ຳ ບໍ່ຮູ້ວ່າແມ່ເພິ່ນຍັງຫຼືບໍ່. ມືດຈ້າ. ສະບາຍດີເດີ. ສະບາຍດີ ສະບາຍດີ. ກຳລັງກິນເຂົ້າ ອ້າຍບັນຊີເພິ່ນ ອ້າຍບັນຊີເພິ່ນເມືອບ້ານຕັ້ງແຕ່ມື້ວານນີ້ ເພາະວ່າຢູ່ນີ້ມີວຽກແດ່. ຊິເຮັດຫຍັງຫັ້ນ? ຊິເຮັດຫຍັງກິນ? ຊິເຮັດກິນເຂົ້າປຽກບໍ່? ໂດຍ. ເຂົ້າແລງພີ່ນ້ອງ ເຂົ້າປຽກເຂົ້າ. ຕອນນີ້ເວລາກໍປະມານ 6 ໂມງ 6 ໂມງ ຫຼືວ່າ 7 ໂມງປະມານນີ້. ດຽວຊິຫາຕັ້ງກ້ອງກ່ອນເດີ. ເອົາ ປົດກັນເນາະ. ໝາກມ່ວງ ໝາກມ່ວງເອົາມາ ມາລຸມ ໝາກມ່ວງລະ 20. ອບໃຈ. ຢານີ້ ເທົ່າໃດລາຄາ? ລາຄາ 350,000. ພີ່ນ້ອງ ອັນນີ້ແມ່ນຢາຂອງແມ່ ແລ້ວກະແມ່ຝາກບອກໃຫ້ຊື້ຢາ. ອັນນີ້ກໍຈະເປັນຢາດີກະເພາະ ຢານ້ຳສະໝຸນໄພ ອິນຊີທອງ ອິນຊີທອງ ສັບພະຄຸນ ດີກະເພາະລຳໄສ້ ດີກົດໄຫຼຍ້ອນ ດີກະເພາະອັກເສບ ດີກະເພາະປະສາດ ດີບາດແຜໃນກະເພາະ ຈຸກແສບແໜ້ນ ດີລົດສີດວງ ດີກະເພາະລົມ ທ້ອງອືດ ທ້ອງເຟີ້ ດີຖອກທ້ອງ. ວິທີກິນນີ້ ອັນນີ້ແມ່ນຈອກເດີ ໄດ້ຂຽນຢູ່ ເຕັມຈອກ. ວິທີກິນ ວັນລະສາມຄັ້ງ ເຊົ້າ ສວາຍ ແລງ. ພາສາແຮ່ ປາງ ຕະແງຍຢບົວ ເຊົ້າ ສວາຍ ແລງ ຄັ້ງລະ 3 ມິນລີລິດ. ແມ່ນ ຕະໝອຍຈອກ ຕະໝອຍຈອກເຕັມ ມິນລີລິດກະໄດ້ແກ ຕະໝອຍຈອກເຕັມ. 30 ມິນລີລິດ ມິນລີລິດເດ້. ມິນລີລິດ. ເຕັມຕະໝອຍຈອກ ມາດຸນມາເອັດໂຕກະປຸກແລ້ວກໍອັນນີ້ ຫຼັງອາຫານເດີ. ພາສາແຮ່ນີ້ ເຢງມີຈິນຈາ ເຮັດບົວປາງ ແຕ່ແງຢູ່ລະເຢງຈິນຈາ ມີເອັນເອັດຕະເຕັມຈອກ ດຸກສັງ ລະມີແຕ່ແງລະຄັນດີນີ້ເຕັມ ລະຄັນດີນີ້ອ່າງນີ້ຊື້ຕື່ມ. ອັນແມ່ນກໍມາຕະເວັນ. ຂ້ອຍບໍ່ໄດ້ຊື້ຫຍັງ ແຕ່ວ່າຂ້ອຍມີລາງວັນ ຖືກລາງວັນ ລາງວັນກໍຄືລາງວັນຕາມທີ່ນ້ອງຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະ. ພໍດີຕອນນ້ອງຂຶ້ນໄປຮັບລາງວັນຫັ້ນແມ່ນນ້ອງບໍ່ໄດ້ຖ່າຍ ເພາະວ່າບໍ່ມີໃຜຈັບກ້ອງໃຫ້ນ້ອງ ແລ້ວກໍນ້ອງກໍປິດໄວ້ ແລ້ວກໍຂຶ້ນໄປຮັບລາງວັນ. ດຽວຊິໃຫ້ພໍ່ແມ່ພີ່ນ້ອງໄປເບິ່ງລາງວັນ ແມ່ນຫຍັງ. ຈະໄດ້ຫຍັງບໍ່? ເອົາພີ່ນ້ອງ ອັນນີ້ຄືລາງວັນ ລາງວັນກໍຄື ເຂົາຈະຈົດຊື່ຂອງພວກເຮົາໄວ້ ແລ້ວກະໝຸນໆໆ ໃສ່ເຈ້ຍນ້ອຍ ແລ້ວກະເອົາໄປປົນ ມັນມີລາຍຊື່ຢູ່ບ່ອນນັ້ນ ເອົາໄປປົນ ແລ້ວກໍພໍດີທາງຫົວໜ້າເພິ່ນຈົກ ແລ້ວມັນກໍໄດ້ ໄຫຼ ດົນກໍໄດ້ ມັນກໍຖ່າຍ ກໍຄືຈົກແບບສຸດທ້າຍຄືບໍ່ມີຊິຊ່ອຍ. ຈົກຫັ້ນກໍຄືແບບຄ້າຍໆຄືຈົກສະຫຼາກ ຖ້າວ່າຫົວໜ້າໄດ້ຈົກຊື່ຜູ້ໃດ ແມ່ນຜູ້ນັ້ນຈະໄດ້ລາງວັນ ແຕ່ວ່າລາງວັນບໍ່ຫຼາຍ. ອັນນີ້ແມ່ນກາງ ຜູ້ໄດ້ທີໜຶ່ງຫັ້ນແມ່ນໄດ້ເສື້ອ ໄດ້ເສື້ອຫຼິ້ນປີໃໝ່ ແບບວ່າກະມັນມີອັນນັ້ນ ກາດອກໄມ້ຫັ້ນນະ ບໍ່ຫຼາຍປານໃດ. ລະຈົກທີສອງແມ່ນຈະໄດ້ແຕ່ແນວນີ້ຊື່ໆ ແຕ່ວ່າມັນບໍ່ຄືກັນ ມັນເປັນສີບົວແບບຢ່າງ. ລະຂອງນ້ອງນີ້ແມ່ນຖືກຈົກຜູ້ທີສາມ ທາງຫົວໜ້າເພິ່ນຖືກຈົກຊື່ນ້ອງ ໄດ້ກາເຟ ກາເຟດື່ມ ກາເຟນີ້ກໍຊິໃຫ້ຕູນດື່ມນີ້ແຫຼະ ກາເຟບຳລຸງ ກາເຟຫັ້ນ ຄັນເຮົາຊື້ກະແພງ ເຮົາຊື້ອັນນີ້ຈາກບໍລິສັດ. ນີ້ຈະເປັນຈອກ ຈອກສະບາຍແຫຼະ ໃສ່ນ້ຳ ໃສ່ນ້ຳແລ້ວເມືອໄວ້ໃກ້ບ່ອນ ພໍດີນ້ອງຍາມດຶກດື່ນມັກຈະຫິວນ້ຳຫັ້ນນະ. ຈຸມເບ. ຍາວກວ່າເນາະ. ບໍ່ຫຼາຍປານໃດ ໜາຈອກນີ້ ຈອກຢາງຢູ່ ແຕ່ວ່າໜາ. ໂອເຄ ຮຽບຮ້ອຍ. ປິດເລີຍ. ຢຸດເລີຍ ເລີ່ມຢຸດ. ໂອເຄ ຕອນນີ້ກະຊິໄດ້ຈົບຄລິບກ່ອນເດີ ແລ້ວກະມື້ນີ້ກະສວຍ ພີ່ນ້ອງອອກແຕ່ລວມຫັ້ນ ກະກຳລັງຂັບລົດໃນລະຫວ່າງກາງທາງ ພໍດີນ້ຳມັນນ້ອງໝົດ ນ້ຳມັນນ້ອງໝົດ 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 ຢູ່ໃກ້ໆ ກະຢູ່ໃກ້ໆປ້ຳນ້ຳມັນນີ້ແຫຼະ ນ້ຳມັນໝົດ ກະພໍດີຕື່ມເລີຍ ກະສຸດບຸນແຫຼະ. ຈັ່ງໃດກະຊິຈົບຄລິບກ່ອນເດີພໍ່ແມ່ພີ່ນ້ອງ. ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈທາງພໍ່ແມ່ພີ່ນ້ອງ ແລ້ວກະ FC ທຸກທ່ານ ບໍ່ວ່າຈະເປັນພາຍໃນ ແລ້ວກະຕ່າງປະເທດ ກໍຂໍຂອບອົກຂອບໃຈຫຼາຍໆເດີ ທີ່ຕິດຕາມຄລິບນ້ອງແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາໃຫ້ເດີ. ສາທຸ.